ເນາະ. ໂດຍ. ມ້າງແລ້ວພີ່ນ້ອງເອີຍ ທາງບ່າວຊຽງເພິ່ນບໍ່? ໂດຍ. ໂອ້ ເພິ່ນມາ ເພິ່ນຊິເຮັດເຮືອນໃຫ້ໃໝ່ບາດນີ້. ໂດຍ. ໂທ້ ແລ້ວຈັກມື້ໄດ້ເພິ່ນເຮັດນີ້ລູກ? ເພິ່ນມ້າງຈັກມື້ໄດ້ເຮືອນເຈົ້າ? ໂອ້ ໜຶ່ງມື້. ຮະ? ໜຶ່ງ ໜຶ່ງມື້. ໂດຍ. ໂອ້ຍ ຄືຊ່າງວ່າແທ້ ຄືງານແລກແຮກໝັນແທ້ເນາະ. ໂອ້ຍ ແປກເດ້ໂຕນີ້ເນາະ ເຈົ້າວ່າບໍ່ໄດ້ເອີ້ນເຈົ້າທີ່ເຈົ້າທາງເພິ່ນບໍ່ຈັກ. ອັນນັ້ນແຫຼະ ເຂົາບໍ່ໄດ້ຂອບ ເຈົ້າຂອງເຮືອນບໍ່ໄດ້ຂອບ. ຫາ ເບິດພື້ນແລ້ວຊັ້ນບາດນີ້. ວ່າລາວວ່າບໍ່ມີໄກ່ຂອບ ບໍ່ມີໄກ່. ໂອ້ ບໍ່ມີໄກ່ຄອບແລ້ວບໍ່ໄດ້ຄອບ. ໂດຍ. ກໍເລີຍຈັກກະຕາຍເບິດສອງບາດນີ້. ສະບາຍດີລະ. ສະບາຍດີ. ມັນສຽງດັງເນາະ. ເພິ່ນດິກໄລ່. ໂດຍ. ໂອ້ຍ ຈັກມັນກະໄດ້ດົນແດ່ເວົ້າເນາະ ມັນບົກເບິດແລ້ວພີ່ນ້ອງເອີຍ. ເວລາເຈົ້າອາບນ້ຳ ເຈົ້າຈະອາບຢູ່ໃສລູກ? ໄປອາບຢູ່ພຸ້ນລະ. ຮະ? ທາງຢູ່ພຸ້ນ. ໂອ້ ມັນຊິເລິກບໍ່ຢູ່ພຸ້ນ? ມັນເປັນວັງບໍ່? ໂດຍ. ໂອ້ ລົງໄປອາບຢູ່ຫັ້ນ. ໂດຍ. ເວລານ້ຳກິນນ້ຳໃຊ້ແລ້ວເຈົ້າເດ້? ນ້ຳໃຊ້ຢູ່ພຸ້ນລະ ຢູ່ ນ້ຳສ້າງບໍ່? ໂດຍ. ໄປຂຸດເປັນນ້ຳສ້າງໄວ້ຊີ້ບໍ່? ໂດຍ. ທາງລາວບ່າວຢາກເຫັນເດ້ພີ່ນ້ອງເອີຍເນາະ. ອັນເຈົ້າໄປຕັກນ້ຳບໍ່ແຕ່ລະມື້? ໄປຕັກຢູ່ບໍ່? ໂດຍ. ໄປຕັກໃຫ້ລະ. ນ້ຳກິນ ບົກ ກໍຊິບົກນີ້ປະມານເດືອນ 4 ເດືອນ 5 ແລ້ວວ່າເນາະ. ບາດນີ້ມັນນ້ຳບົກຢູ່ນີ້ ໄປກິນຢູ່ໃສຊະນ້ອງ? ຄືວ່າເດືອນ 4 ເດືອນ 5. ຫຍັບໄປພຸ້ນອີກ. ໂດຍ. ມັນເປັນນ້ຳສ້າງຄືກັນນີ້ບໍ່ລູກ? ເປັນແບບນີ້ບໍ່? ຫຼືວ່ານ້ຳອັນໄຫຼນີ້ບາດນີ້ນະ? ໂອ້ ໃສງາມເດ້. ເອົານ້ຳຕົວນີ້ເລີຍບາດນີ້. ມັນຍ່ອຍລົງມາແຕ່ ແຕ່ວ່າຕ້ອງເອົາເລີຍ ຄົນອາບໄປ ເນາະ. ໂອ້ ເອົາເລີຍ ຄົນອາບເທິງນີ້. ຄົນອາບເທິງນີ້ຈັກຕິ. ໂອ້ ມັນເປັນສີແດງໆ ເຫຼືອງໆ ເນາະ. ຊົງຊິມີທອງຢູ່ນີ້ ຊົງຊິມີແຮ່ທາດທອງ. ນ້ອງເພິ່ນກໍບໍ່ໄດ້ເອົາເຕັມເນາະ ມັນໜັກເນາະ. ໄປລູກໄປເນາະ. ໂທ້ ນີ້ ກວ່າຊິໄດ້ກິນນ້ຳແຕ່ລະໂອ ພີ່ນ້ອງເອີຍເນາະ ກະ ພີ່ນ້ອງເນາະ ໂທ້ ເປີດພາບມາກໍພົບພໍ້ກັບອີຫຼ້າ ຊື່ແນວໃດກໍລູກ? ຊື່ດາດາ. ຊື່ນ້ອງດາດາບໍ່? ໂດຍ. ໂອ້ ເບິ່ງ ເບົາໆ ຟັງສຽງນີ້ເດີ. ໂດຍ. ໂອ້ ຕັ້ງແຕ່ປີກາຍນີ້ເນາະ ທາງດາເບົາເຂົ້າໄປຫາແມ່ນບໍ່? ຢູ່ເຮືອນຫຼັງນັ້ນແມ່ນບໍ່? ໂດຍ. ທີ່ວ່າຊ່ວງໝາກມ່ວງອັນນ່າຫຼົ່ນນ່ະເນາະ? ໂດຍ. ປ້າ ພີ່ນ້ອງເອີຍເນາະ ເອົາ ທັກທາຍສະບາຍດີເດີລູກເດີ ເນາະ. ຫາກະມາແຕ່ໂຮງຮຽນບໍ່? ໂດຍ. ຢູ່ ປໍ ໃດແລ້ວນີ້? ປໍ 3. ຢູ່ ປໍ 3. ຮຽນໂຮງຮຽນໄກບໍ່ ໂຮງຮຽນເຈົ້າ? ຢູ່ບ້ານແກ້ງຫຼວງພຸ້ນ. ໂອ້ ມີລົດຂີ່ໄປບໍ່? ບໍ່ມີ. ເອົາ ເຮັດຈັ່ງໃດສະໄປ? ຍ່າງ. ຍ່າງເອົາ? ໂດຍ. ຊ່າງວ່າແທ້ພີ່ນ້ອງເອີຍເນາະ ຮຽນຢູ່ ປໍ 3. ອັນ ເຈົ້າຮຽນກັນຈັກຄົນເຮືອນເຈົ້າ? ນ້ອງເຈົ້າຮຽນບໍ່? ນ້ອງຂ້ອຍຜູ້ໜຶ່ງອອກແລ້ວ. ອອກແລ້ວ? ໂດຍ. ຍັງແຕ່ເຈົ້າບາດນີ້? ໂດຍ. ບໍ່ມີໃຜຮຽນ. ເອົາ ຕັ້ງໃຈຮຽນເດີສະລູກເດີເນາະ. ຮຽນວິຊາອີ່ຫຍັງມື້ນີ້? ວິຊາຄະນິດສາດ. ຄະນິດສາດມື້ນີ້? ໂດຍ. ໂອ້ ເກັ່ງຢູ່ບໍ່? ຮຽນເລກເກັ່ງບໍ່? ບໍ່ເປັນ. ບໍ່ເປັນ? ໂດຍ. ອ້າຍ 1 ບວກ 1 ເປັນຫຍັງ? 1. ບໍ່ເປັນ. 1 ກັບ 1 ໃສ່ກັນນີ້ເປັນຫຍັງ? ສອງ. ໂອ້ຍ ເປັນຢູ່ ໂອ້ຍ ເນາະ ສ່ຳນີ້ ໂອ້ຍ ເນາະ. ຕັ້ງໃຈຮຽນເດີເນາະ ຮຽນຢູ່ ປໍ 3 ກໍຕັ້ງໃຈຮຽນເດີເນາະ. ອັນ ແມ່ເຈົ້າບໍ່ນີ້? ໂດຍ. ໃສ່ເບິ່ງຫັ້ນ ເບິ່ງພີ່ນ້ອງເອີຍເນາະ. ໂອ້ ສະບາຍດີເອື້ອຍ. ໂອ້ຍ ພີ່ນ້ອງ ເຮັດກິນຫຍັງອັນນີ້? ອອບອາບັງ. ຮະ? ອອບອາບັງ. ອອບອາບັງ. ໂອ້ ຕົ້ມອາບັງ. ຮຸ້ຍ ສຽງອີ່ຫຍັງ? ໂອ້ ໂອ້ ສັງກະສີ. ໂອ້ ຕົກໃຈເບິດພີ່ນ້ອງເອີຍເນາະ. ໂອ້ ເອົາ ອັນ ອີຫຼ້າມາພີ້ ມານັ່ງຢູ່ພີ້ລູກ. ຕະກູ້ ນັ່ງລົງ ນັ່ງລົງເນາະ. ເອົ້າ ອັນເຮືອນຫຼັງນັ້ນນະເພິ່ນມ້າງແລ້ວເນາະ? ໂດຍ. ມ້າງແລ້ວພີ່ນ້ອງເອີຍ ທາງບ່າວຊຽງເພິ່ນບໍ່? ໂດຍ. ໂອ້ ເພິ່ນມາ ເພິ່ນຊິເຮັດເຮືອນໃຫ້ໃໝ່ບາດນີ້. ໂດຍ. ໂທ້ ແລ້ວຈັກມື້ໄດ້ເພິ່ນເຮັດໃຫ້ລູກ? ເພິ່ນມ້າງຈັກມື້ໄດ້ເຮືອນເຈົ້າ? ໂອ້ ໜຶ່ງມື້. ຮະ? ໜຶ່ງ ໜຶ່ງມື້. ໂດຍ. ໂອ້ຍ ແມ່ນບໍ່? ເພິ່ນມ້າງແຕ່ເຫິງແລ້ວ ຕາມເບິ່ງນີ້ພີ່ນ້ອງເອີຍເນາະ. ອັນນັ້ນບໍ່ ເພິ່ນກຳລັງເຮັດຢູ່ເນາະ. ໂດຍ. ໄດ້ແລ້ວສີ່ຫ້າມື້ແລ້ວແຫຼະພີ່ນ້ອງເອີຍ ຕັ້ງແຕ່ດົນແລ້ວແມ່ນບໍ່ເນາະ? ໂດຍ. ແລະອັນເຈົ້າພາກັນນອນຢູ່ໃສສະລູກບາດນີ້? ນອນເຮືອນໝູ່. ເຈົ້າໄປນອນເຮືອນໝູ່? ໂດຍ. ແມ່ເຈົ້າເດ້? ນອນຢູ່ນີ້. ເອົ້າ ເອົາ ວ່າເລົ້າເຂົ້າອັນນີ້ບໍ່ແມ່ນບໍ່? ບໍ່ແມ່ນ. ເບິ່ງໆໆໆໃຫ້ພີ່ນ້ອງເອີຍເນາະ ເບິ່ງກ່ອນເດີ. ໂອ້ ເພິ່ນເອົາສາດເອົາໝອນມານອນຢູ່ນີ້ບັດນີ້ລູກເນາະ. ໂດຍ. ໂອ້ ນີ້ ອັນນີ້ເຮືອນໃຜສະລູກ? ອັນນີ້ເຮືອນໃຜອັນນີ້? ເຮືອນນີ້. ໂອ້ ຢູ່ເຮືອນຫຼັງນີ້. ໂດຍ. ແຕ່ກ່ອນນະກໍເປັນເຮືອນບໍ່ ຄືເປັນເລົ້າອັນນີ້? ເປັນ ເຂົາເອົາເຂົ້າໃສ່ຢູ່ນີ້. ເອົາ ເພິ່ນເອົາເຂົ້າໃສ່. ໂດຍ. ແຕ່ວ່າເຮືອນນັ້ນແຫຼະ ແຕ່ເພິ່ນເອົາເຂົ້າໃສ່ເນາະ. ໂດຍ. ເພິ່ນກໍເລີຍໃຫ້ນອນກ່ອນ. ແຕ່ກ່ອນນະຜູ້ສາວ. ຮະ? ສາວນອນ. ແຕ່ກ່ອນນະຜູ້ສາວນອນ. ໂດຍ. ເອົ້າ ໄປທາງໃດເບິດແລ້ວຊະຜູ້ສາວ? ຍ້າຍແລ້ວບໍ່? ໄດ້ເຮືອນງາມແລ້ວຕິ? ເຮືອນຫຼັງໃດຜູ້ສາວຢູ່ໃສ? ເພິ່ນກໍເອົາເມຍ. ເອົາຜົວ? ເອົາຜົວ. ໂອ້ຍ ເວົ້າກັບໄປໝໍນີ້ເນາະ ເວົ້າເອົາຜົວກໍເອົາຜົວຕົວະເນາະ. ເອີຍ ພີ່ນ້ອງເອີຍເນາະ ກໍເລີຍມາຊົນຢູ່ນີ້ກ່ອນນະລູກເນາະ. ຕອນນີ້ເພິ່ນກຳລັງກະກຽມເຮັດວຽກງານເພິ່ນຢູ່ ພີ່ນ້ອງເອີຍເນາະ. ນັ່ງລົງ ນັ່ງລົງ ດຽວລາວເວົ້າຖາມອີກໜ້ອຍໜຶ່ງແດ່ເນາະ. ເຂົ້ານ້ຳຍັງມີຢູ່ບໍ່? ເຂົ້າ ມີບໍ່? ເຂົ້າສານ ເຂົ້າໜຶ້ງ ມີຢູ່. ມີຢູ່. ໃຜເອົາໃຫ້? ກະເຮັດງານຊື້. ເຮັດງານຊື້ເອົາ? ໂດຍ. ອັນ ຂໍໂທດເດີນ້ອງ ອັນເຈົ້ານີ້ມີພໍ່ບໍ່? ມີ. ບໍ່ມີ. ພໍ່ເສຍ ພໍ່ເສຍແລ້ວ. ອໍ ພໍ່ເສຍແລ້ວ. ໂດຍ. ຢູ່ແຕ່ແມ່ກັບແມ່ບັດນີ້. ໂດຍ. ຢູ່ຈັກຄົນເຮືອນນີ້? ລືມແຫຼະ ອັນລະບ່າວມາຫາແຕ່ດົນນະ ລືມແຫຼະ. ເຈັດ. ເຈັດຄົນ. ໂດຍ. ເຈັດກັບແມ່ເລີຍ. ມີອ້າຍບໍ່? ອ້າຍ ສາມ. ອ້າຍສາມ. ນ້ອງສອງ. ນ້ອງສອງ. ເຈັດທັງແມ່ເນາະ. ເພິ່ນກຳລັງຕົ້ມອັນນີ້ຢູ່ພີ່ນ້ອງເອີຍເນາະ ທາງແມ່ເພິ່ນກຳລັງຕົ້ມອາບັງເນາະ. ກຳລັງຊິເຮັດກິນວ່າຊັ້ນຊະເນາະ ອາໄສເລົ້າເຂົ້າເພິ່ນນອນກ່ອນເນາະລູກເນາະ. ໃຫ້ລາວບ່າວ ພາລາວບ່າວໄປເບິ່ງແດ່ເນາະ ເຮືອນເຈົ້າ. ໂອ້ ເພິ່ນແປງໃໝ່ແລ້ວບໍ່? ເພິ່ນປັບໜ້າດິນໃໝ່ບໍ່? ໂດຍ. ໄປ ໄປ ພາລາວບ່າວໄປເບິ່ງແດ່ໄປເນາະ. ໂອ້ ພີ່ນ້ອງເອີຍ ນີ້ ໃສ ໂອ້ ລົມເຢັນເດີພີ່ນ້ອງມື້ນີ້ເນາະ ອາກາດດີພີ່ນ້ອງເອີຍມື້ນີ້. ໂອ້ ໂອ້ ມາແຕ່ກີ້ ໂອ້ ເພິ່ນປັບດິນໃໝ່ແລ້ວນີ້ເນາະ. ໂອ້ ພີ່ນ້ອງເອີຍ ເພິ່ນເຮັດໃໝ່. ເຮີ້ຍ ສະບາຍດີເດີຊ່າງເດີ. ໂອ້ ນີ້ຫົວໜ້າຊ່າງບໍ່ນີ້? ໃຜເປັນອັນຫົວໜ້າຊ່າງ? ເສື້ອລາຍ ເສື້ອລາຍກາກະໂລນບໍ່? ໂອ້ ເຈົ້າເດ້ຊັ້ນ ບໍ່ແມ່ນຫົວໜ້າບໍ່? ລູກມືເພິ່ນຊື່. ໂດຍ. ກຳລັງເຮັດຫຍັງອັນນີ້? ມ້າງ ຈັກເພນະລູກ. ໂອ້ ຈັກເພແຫຼະ. ໂອ້ຍ ຄືຊ່າງວ່າແທ້ ຄືງານແລກແຮກໝັນແທ້ເນາະ. ເຄື່ອງນີ້ເພໝົດເລີຍ ບາດດຽວເລີຍ. ໂອ້ຍ ແປກເດ້ໂຕນີ້ເນາະ ເຈົ້າວ່າບໍ່ໄດ້ເອີ້ນເຈົ້າທີ່ເຈົ້າທາງເພິ່ນບໍ່ຈັກ. ອັນນັ້ນແຫຼະ ເຂົາບໍ່ໄດ້ຂອບ ເຈົ້າຂອງເຮືອນບໍ່ໄດ້ຂອບ. ຫາ ເບິດພື້ນແລ້ວຊັ້ນບາດນີ້. ລາວວ່າບໍ່ມີໄກ່ຂອບ ບໍ່ມີໄກ່. ໂອ້ ບໍ່ມີໄກ່ຄອບແລ້ວບໍ່ໄດ້ຄອບ. ໂດຍ. ກໍເລີຍຈັກກະຕາຍເບິດສອງບາດນີ້. ສະບາຍດີລະ. ສະບາຍດີ. ມັນສຽງດັງເນາະ. ໂດຍ. ເພິ່ນດິກໄລ່. ໂດຍ. ໂອ້ຍ ຈັກມັນກະແຕ່ດົນແດ່ເວົ້າເນາະ. ສາຍພານມັນກັນແບບໜຶ່ງກໍໄດ້ພີ່ນ້ອງເອີຍ ແຕ່ວ່າຖ້າຄິດແບບໜຶ່ງກໍແມ່ນຄວາມລາວເດ້ເນາະ. ເພິ່ນບໍ່ໄດ້ຄອບ ເພິ່ນບໍ່ມີໄກ່ຄອບ. ໂອ້ ນີ້ຕົ້ນໝາກມ່ວງໃຫຍ່ຊ່ຳນີ້ພີ່ນ້ອງ ເຈົ້າທີ່ເພິ່ນຢູ່ນີ້ແລ້ວນີ້. ເນາະ. ເນາະ ບໍ່ໄດ້ຄອບ ຈັກຕາຍເບິດສອງແລ້ວວ່າ ພີ່ນ້ອງເອີຍເນາະ ກົບເຫຼົ່າໄມ້ ນີ້ເນາະ ມາເບິ່ງກ່ອນ ທາງນີ້ກໍເພຄືກັນບໍ່ອ້າຍ? ໂອ້ ຊ່າງວ່າແທ້ພີ່ນ້ອງເນາະ ຄືຊິມາເພພ້ອມກັນແທ້ເນາະ ໂອ້ ຊ່າງ ອັນ ອ້າຍຊ່າງທ່ານນັ້ນວ່າ ບໍ່ໄດ້ຄອບ ເປັນເຈົ້າທີ່ເພິ່ນບໍ່ ລາວວ່າເນາະ ຈັກຕາຍເບິດສອງໄດ້ ລາວວ່າ ພີ່ນ້ອງເອີຍເນາະ ເອີ້ນບອກນຳປາກນຳຄໍກໍໄດ້ແຫຼະ ພີ່ນ້ອງເອີຍເນາະ ເຮັດເຮືອນເຮັດຊານຢູ່ນີ້ເດີຊັ້ນເນາະ ຊ່ວງຢ່າຖາມເລີຍ ເຮີ້ຍ ຫຼ້າມາພີ້ພະ ເປັນອີກຫຼັງໜຶ່ງເດີພີ່ນ້ອງເນາະ ເປັນອີກເຂດໜຶ່ງກຳລັງເນາະ ກຳລັງອັນວ່າລະດົມກັນເນາະ ເຮັດ ບໍ່ແມ່ນລະດົມພີ່ນ້ອງເອີຍເນາະ ທາງບ່າວຊຽງເພິ່ນມີແມ່ເນາະ ໃຈພະໃຈບຸນເພິ່ນ ພີ່ນ້ອງເອີຍເນາະ ໄປລູກໄປ ພາກັນຍ່າງລົງພຸ້ນໄປ ເພິ່ນອາສາຊ່ວຍເນາະ ເຮັດທີ່ພັກພິງໃຫ້ນ້ອງເພິ່ນໃໝ່ ອໍ ເພິ່ນມາປັບໃໝ່ເລີຍນີ້ນ້ອງເນາະ ລູກເນາະ ໂດຍ ເຮືອນຈັກຕົ້ນກໍເພິ່ນຊິເຮັດໃຫ້ນີ້ ຈັກເສົາ ເສົາເຮືອນ ກໍບໍ່ຮູ້ ບໍ່ຮູ້ບໍ່? ໂດຍ ເອົ້າ ເພິ່ນບໍ່ໄດ້ເອົາແບບໃຫ້ເບິ່ງບໍ່? ບໍ່ ນີ້ເດ້ນີ້ ຕີນມັນນີ້ ຫົກຕົ້ນເນາະ ເສົາຫົກຕົ້ນພີ່ນ້ອງເອີຍ ເສົາຫົກຕົ້ນ ໂອ້ ເດີ່ນງາມເດີ ລາວປັບແລ້ວເນາະ ກ້ຽງພຽງເທົ່າໝ່ອມບາດນີ້ພີ່ນ້ອງເອີຍ ໂອ້ ງາມໆໆ ເນາະ ເອົາມາເບິ່ງ ມາເບິ່ງ ມາເບິ່ງ ປີໃໝ່ກໍປ້າ ເນາະ ວິວທິວທັດດີເດ້ພີ່ນ້ອງເອີຍ ບ້ານນີ້ເນາະ ອຸ້ຍ ໄມ້ ມີແຕ່ໄມ້ງາມໆ ເນາະ ເສົາໜຶ່ງ ສອງ ສາມ ສີ່ ຫ້າ ຫົກຕົ້ນພີ່ນ້ອງເອີຍ ເສົາຫົກຕົ້ນເນາະ ໂອ້ຍ ລະອຽດງາມກິບເລີຍພີ່ນ້ອງເອີຍ ຊ່າງເພິ່ນກົບຢ່າງດີເນາະ ໄມ້ມີແຕ່ໄມ້ເສັ້ນຄັກໆ ນີ້ເຫັນບໍ່? ໂອ້ຍ ງາມ ແຕ່ມາຕັ້ງແຕ່ຊ່ວງໝາກມ່ວງສຸກພຸ້ນພີ່ນ້ອງເອີຍເນາະ ຕອນຊ່ວງຝົນຕົກປີກາຍນີ້ເນາະ ທາງບ່າວຈັນເຂົ້າມາຈຳຊື່ນ້ອງເພິ່ນໄດ້ຢູ່ເນາະ ບັດທີນີ້ມາເກືອບບໍ່ຈື່ເຮືອນລາວ ເພາະວ່າລາວອັນ ມ້າງເຮືອນເນາະ ດີໃຈບໍ່ລູກ ດີໃຈບໍ່? ກຳລັງຊິມີເຮືອນງາມ ດີໃຈ ດີໃຈບໍ່? ໂດຍ ເນາະ ດີໃຈກໍຕັ້ງໃຈຮຽນເດີ ໂດຍ ເນາະ ເຮືອນຊານກຳລັງຊິງາມເດ້ນີ້ພີ່ນ້ອງເອີຍເນາະ ສ່ຳເພິ່ນຊິເຮັດໃຫ້ແບບໃດກໍເອົາເນາະລູກເນາະ ໂດຍ ຊິເຮັດແນວໃດ ຫຼັງນ້ອຍຫຼັງໃຫຍ່ໃຫ້ເຮັດສ່ຳໃດກໍເອົາເນາະ ວ່າຊັ້ນຊະ ພີ່ນ້ອງເອີຍ ໂຕ ມີຫຍັງສູ່ຊ່າງເພິ່ນກິນມື້ນີ້? ບໍ່ມີ ບໍ່ມີແນວກິນຊ້ຳ ໂດຍ ເອົ້າ ຊ່າງເພິ່ນກິນເຂົ້ານຳບໍ່? ຄືເມືອກິນເຂົ້າເພິ່ນເອງ? ກໍເມືອກິນເຂົ້າເອງ ເມືອກິນເຂົ້າຊ່າງຢູ່ເຮືອນເພິ່ນເອງບໍ່? ໂດຍ ເພາະວ່າເຈົ້າກໍເຂົ້າບໍ່ຫຼາຍເນາະ ໂດຍ ກໍບໍ່ຄ່ອຍມີແນວກິນນຳແດ່ເນາະ ໂດຍ ເອົ້າ ດີໃຈນຳອີ່ຫຼ້າເພິ່ນພີ່ນ້ອງເອີຍເນາະ ກຳລັງຊິມີບ້ານງາມ ໂອ້ຍເນາະ ໜາວເດ້ນີ້ ເຮືອນລາວນີ້ພີ່ນ້ອງເອີຍ ເອົ້າ ຢູ່ພຸ້ນເປັນຫຍັງສະດຸ້ງນີ້ ໄປເບິ່ງຢູ່ ເບິ່ງຍ່າງເບິ່ງຢູ່ ເປັນອັນວ່າ ມຸງເພິ່ນ ໂອ້ ນ້ຳບົກແລ້ວບໍ່ນີ້? ໂດຍ ບົກເບິດແຫຼະເນາະ ປົກກະຕິແລ້ວເພິ່ນຊິອາບນ້ຳຢູ່ອັນຄອງນີ້ເນາະ ໂດຍ ແຕ່ວັນນີ້ມັນບົກເບິດແລ້ວພີ່ນ້ອງເອີຍ ເວລາເຈົ້າອາບນ້ຳ ແລ້ວຈະອາບຢູ່ໃສລູກ? ໄປອາບຢູ່ພຸ້ນລະ ຮະ? ທາງຢູ່ພຸ້ນ ໂອ້ ມັນຊິເລິກບໍ່ຢູ່ພຸ້ນ? ມັນເປັນວັງບໍ່? ໂດຍ ໂອ້ ລົງໄປອາບຢູ່ຫັ້ນ ໂດຍ ເວລານ້ຳກິນນ້ຳໃຊ້ແລ້ວເຈົ້າເດ້? ນ້ຳໃຊ້ຢູ່ພຸ້ນລະ ຢູ່ ນ້ຳສ້າງບໍ່? ໂດຍ ໄປຂຸດເປັນນ້ຳສ້າງໄວ້ຊີ້ບໍ່? ໂດຍ ທາງລາວບ່າວຢາກເຫັນເດ້ພີ່ນ້ອງເອີຍເນາະ ອັນເຈົ້າໄປຕັກນ້ຳບໍ່ແຕ່ລະມື້? ໄປຕັກຢູ່ບໍ່? ໂດຍ ໄປຕັກໃຫ້ລາວບ່າວເບິ່ງໄດ້ບໍ່? ໂດຍ ໄດ້ເນາະ ໂດຍ ໂອເຄ ດຽວເຈົ້າອັນເມືອປ່ຽນເສື້ອເຈົ້າແລ້ວຈັ່ງຫາບຄຸລົງເບິ່ງເດີ ໂດຍ ດຽວພາໄປເບິ່ງໝ່ອງເຈົ້າຕັກນ້ຳກິນແດ່ເດີ ເນາະ ໄປພີ່ນ້ອງເອີຍ ເມືອອັນແກ້ເສື້ອໄວ້ເດີ ຕົ້ນໝາກມ່ວງເພິ່ນ. ເປັນໃດເດ້ບັດນີ້ພີ່ນ້ອງເອີຍ. ອ່ະ ພີ່ນ້ອງເນາະ ຕາມມາເບິ່ງນ້ອງລາດາເພິ່ນ ເພິ່ນວ່າມາຕັກນ້ຳຢູ່ພີ້ວ່າຊັ້ນພີ່ນ້ອງເອີຍເນາະ. ເປັນສາຍນ້ຳລຳທານເດ້ພີ່ນ້ອງເອີຍ ນີ້ ສຽງນ້ຳຕົ້ນຕາດໄດ້ຍິນບໍ່? ໂອ້ ອໍໂທ້ ໂອ້ຍ ສາຍນ້ຳລົງມາແບບນີ້ບໍ່ນີ້? ໂອ້ ປາຈະໄປປາ ປາ ມາຕອນ ພີ້ເນາະ ນ້ອງເພິ່ນ ໂອ້ຍ ເນາະ ເອີ້ນນຳຫຼັງກໍບໍ່ທັນພີ່ນ້ອງ ແບບມາກີ້ນີ້ ວິບມາຕິ ໂຕ ບໍ່ນ້ຳ ໂອ້ຍ ນ້ຳຄຳໄດ໋ນີ້ ເນາະ ຄືຊິມີທອງມີຫຍັງນຳເນາະ ເຫຼືອງຊ່ຳເນາະ ມັນມີແຮ່ອັນທອງຄຳໄດ໋ນີ້ ໄປຮ່ອນທອງເອົາຢູ່ໄດ້ຈັງເນາະ. ໂອ້ ອັນນີ້ເອົາເມືອກິນບໍ່ລູກ? ເມືອກິນບໍ່? ບໍ່ນ້ຳກິນຂອງເພິ່ນນີ້ພີ່ນ້ອງເອີຍເນາະ. ສະບາຍແລ້ວ ຂີ້ໄຄບໍ່ມີແລ້ວນີ້ ດິນຂີ້ໄຄບໍ່ເຍອະ. ແຕ່ວ່າຄັນຊິເອົາຕົວນັ້ນມາກິນບໍ່ໄດ້ເນາະ. ຕັກເອົາ ຕັກ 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 ເອົາ ຄ່ອຍໆຕັກເອົາ ມັນຊິຂຸ້ນ ແຕ່ວ່າໃສງາມຊ່ຳເນາະ. ນີ້ ນ້ຳກິນ ບົກ ກໍຊິບົກປະມານເດືອນ 4 ເດືອນ 5 ແລ້ວວ່າເນາະ. ບາດນີ້ມັນນ້ຳບົກຢູ່ນີ້ ໄປກິນຢູ່ໃສຊະນ້ອງ ຄືວ່າເດືອນ 4 ເດືອນ 5? ຫຍັບໄປພຸ້ນອີກ. ມັນເປັນນ້ຳສ້າງຄືກັນນີ້ບໍ່ລູກ? ເປັນແບບນີ້ບໍ່ ຫຼືວ່ານ້ຳອັນໄຫຼນີ້ບາດນີ້ນະ? ໂອ້ ໃສງາມເດ້. ເອົານ້ຳຕົວນີ້ເລີຍບາດນີ້. ນີ້ມັນຍ່ອຍລົງມາແຕ່ ແຕ່ວ່າຕ້ອງເອົາເລີຍ ຄົນອາບໄປ ເນາະ. ເອົາເລີຍວ່າອາບເທິງນີ້. ຄົນອາບຢູ່ເທິງນີ້ຈັກຕິ. ໂອ້ ມັນເປັນສີແດງໆເດືອງໆເນາະ. ຊົງຊິມີທອງຢູ່ນີ້ ຊົງຊິມີແຮ່ທາດທອງຄຳຢູ່. ເຂົາລົງໃນຕິກຕັອກເນາະ ຄູເປັນນີ້ແຫຼະ ດິນຂຽວດິນຫຍັງນະ ແນວຮ່ອນມີທອງຊີ້ເນາະ. ເຮົາຄຳວ່າ ນ້ຳໃນຢາດປອບແປບປອບແປບລົງ. ຄຳວ່າເຮົາຮູ້ຈັກຫາ ຈັກວ່າມີຈັກເນາະ ເຮົາຫາເປັນເນາະ. ເຮົານີ້ ໂອ້ ເປັນດິນທອງຄຳເດ້ບ້ານເຮົາ. ຄືຊ່ວງໜຶ່ງນີ້ເຂົາບ້ານເຮົາຄືມີ ມີ ຕັກລູກຕັກ ເພິ່ນຂຸດມາໄດ້ເປັນຮ້ອຍລ້ານ. ແມ່ນ ມີຢູ່ ໄປພໍ້ຮ່ອນຄຳ ແຕ່ວ່າຊ່ວງເຂົາຈະໄປຖ່າຍ ແຕ່ຄົນມາຖ່າຍຄຳ. ບັດນີ້ ເພາະວ່າເພິ່ນຢ້ານແບບວ່າເຜີຍແຜ່ຄລິບໄປແລ້ວ ຄົນຈີນເຫັນມັນມາເອົາເດ້. ເພິ່ນວ່າ ເຫັນແລ້ວມາເອົາໂລດ. ແມ່ນ ໂອ້ເນາະ ໄປຊື້ແຫຼະ ປະມູນເອົາແຫຼະ. ຕັກ ຕັກ ດຽວເຮົາຈັ່ງຫາບເມືອນຳກັນ. ໃຜຊິຫາບເຈົ້າບໍ່? ນ້ອງເພິ່ນກໍບໍ່ໄດ້ເອົາເຕັມເນາະ ມັນໜັກເນາະ. ໄປລູກໄປເນາະ. ໂທ້ ນີ້ ກວ່າຊິໄດ້ກິນນ້ຳແຕ່ລະໂອ ພີ່ນ້ອງເອີຍເນາະ ກະຫາບໜັກເດ້ນີ້ພີ່ນ້ອງເອີຍ. ຫາບຊ່ອຍນ້ອງເພິ່ນແມ່ບໍ່ບຸນ. ເຮັດຂ້ອຍບໍ່ຫາບນະ. ຈັກແລ້ວສອງບຸນເຈົ້ານະ. ເອົາ ຂ້ອຍຈັບກ້ອງໃຫ້ໄປ. ໂອ້ ເຢັນເນາະ ລົມໜາວ ຍັງເວັນຢູ່ເດ້ນີ້ ຂະໜາດຄ່ຳກວ່ານີ້ຍັງຊິໜາວນີ້ເນາະ. ມັນເປັນແປວລົມພີ່ນ້ອງເອີຍ ລົມທັ່ງມາແຕ່ພຸ້ນ. ລົມພັດຜ່ານມາແຕ່ທາງນັ້ນ ມັນກໍເຢັນບາດນີ້ເນາະ ເຮືອນນ້ອງເພິ່ນ. ໂອ້ ເອົາ ພີ່ນ້ອງເອີຍເນາະ ມື້ນີ້ກໍມີໂອກາດໄດ້ເຂົ້າມາຢ້ຽມຢາມເບິ່ງທາງຄອບຄົວຂອງນ້ອງດາດາເນາະ ມີຂ່າວໆດີແລ້ວພີ່ນ້ອງເອີຍເນາະ ໄດ້ເຮືອນຂະໜາດຫົກຕົ້ນ ກໍຊິປະມານເຮັດ ຈັກຊິຊົງແບບໃດແລ້ວວ່າຊັ້ນຊະ ພີ່ນ້ອງເອີຍເນາະ. ເຫັນທາງບ່າວຊຽງເພິ່ນປຶກສາຢູ່ວ່າ ຊິເອົາຄືເຮືອນນ້ອງບຸດນີ້ແຫຼະ ແຕ່ວ່າເປັນຫົກຕົ້ນວ່າຊັ້ນ. ໂອ້ ງົວເຮັດ ປຶບ ຫຼັງຄາລາວປິວວາບໆຢູ່ນີ້ພີ່ນ້ອງເອີຍເນາະ. ໂອ້ ເນາະ ໂອເຄ ພີ່ນ້ອງເອີຍ ທາງບ່າວຈັນກໍບໍ່ໄດ້ມີອີ່ຫຍັງມາຝາກມາຕ້ອນຊ້ຳມື້ນີ້. ໂອ້ ລະວັງຢຽບເດີນີ້ເດີ ເຫຼັກຕະປູເນາະ. ອໍ ແຕ່ວ່າອຸ່ນດີເນາະ. ຜິງໄຟຢູ່ນີ້. ອັນນັ້ນບໍ່ແມ່ນໝ່ອງນອນບໍ່? ໝ່ອງນັ່ງເຮັດກິນຊື່ໆ. ໂດຍ. ເນາະ ອັນມື້ອື່ນກໍໄປໂຮງຮຽນອີກຄືເກົ່າ. ໂດຍ. ພີ່ນ້ອງ ຍ່າງໄປແຕ່ລະມື້ເນາະ. ໂດຍ. ແຕ່ວ່າຟັງສຽງນີ້ພີ່ນ້ອງເນາະ ຮຽນຢູ່ ປ.3. ໂດຍ. ຂຽນຊື່ຕົວເອງເປັນແລ້ວບໍ່? ເປັນ. ເປັນຢູ່ເນາະ. ໂດຍ. ອຸປະກອນການຮຽນມີຄົບແລ້ວບໍ່? ປຶ້ມປິ້ມມີຄົບຢູ່ບໍ່? ກະມີ ແບບຖືກໂຄງການ. ຮະ? ຖືກໂຄງການ. ເຄື່ອງໂຄງການ. ໂດຍ. ເພິ່ນຊ່ອຍຊິບໍ່? ໂດຍ. ເປັນຫຍັງເນາະ ເອົາ ແບບນ້ອງເພິ່ນນີ້ກໍ ລາສີນ້ອງເພິ່ນນີ້ ຄົນແບບນີ້ນີ້ມັກຊິໄດ້ເປັນຄູໄດ໋ພີ່ນ້ອງເນາະ. ຈົບມານີ້ຢາກເປັນຫຍັງ? ຮຽນຈົບມາ ຢາກ ຖ້າວ່າສົມມຸດວ່າມີທຶນມີຮອນຮຽນເນາະ ຈົບ ມ.7 ມາ ຢາກເປັນຫຍັງ? ສົມມຸດວ່າ ຢາກໄປເຮັດງານ. ຢາກໄປເຮັດງານ. ໂດຍ. ອໍ ຄຳວ່າຢາກໄປເຮັດງານນີ້ ບ່າວຈັນແນະນຳພີ່ນ້ອງເອີຍເນາະ ເພາະວ່າບ່າວຈັນເຄີຍ ລະບ່າວເຄີຍຮຽນມາກ່ອນເນາະ. ຖ້າຈິດໃຈເຮົາບໍ່ມີຄວາມ ອັນວ່າອີ່ຫຍັງພີ່ນ້ອງເອີຍ ບໍ່ມີຄວາມຫວັງວ່າຢາກເປັນຫັ້ນເປັນນີ້ແຫຼະ ທາງອ້າຍແນະນຳວ່າຮຽນພໍເປັນເນາະ ຮຽນພໍຂຽນໄດ້ ຮຽນພໍອ່ານເປັນຂຽນໄດ້ ຖ້າເຮົາຊິໄປເຮັດງານຄືເກົ່າຫັ້ນນະພີ່ນ້ອງເອີຍເນາະ. ບໍ່ຈຳເປັນຕ້ອງຮຽນໃຫ້ເກັ່ງ ບໍ່ຈຳເປັນຕ້ອງຮຽນສູງວ່າຊັ້ນຊະ. ບໍ່ຈຳເປັນຕ້ອງຮຽນຈົບເນາະ ອ່ານເປັນຂຽນໄດ້ ພໍອ່ານອອກຂຽນໄດ້ເນາະ ເຮົາກໍສາມາດໄປເຮັດງານໄດ້ແລ້ວເນາະ. ໂດຍ. ສະນັ້ນແລ້ວ ນ້ອງເພິ່ນວ່າຢາກເປັນ ຢາກເຮັດງານ ຢາກມີງານເຮັດເນາະ ກະຕັ້ງໃຈຮຽນກ່ອນຊ່ວງນີ້ເນາະ. ໂດຍ. ໃຫ້ອ່ານເປັນຂຽນອອກເດີລູກ. ໂດຍ. ບໍ່ຕ້ອງຄິດວ່າຊິຮຽນໃຫ້ຈົບອີ່ຫຍັງດອກ. ຄຳວ່າອ່ານເປັນຂຽນໄດ້ແຫຼະ ພໍມີງານເຮັດງານທຳແຫຼະ ເຈົ້າຈົ່ງຄວ້າງານມັນໄວ້ກ່ອນເນາະ ຄວ້າໂອກາດຮັບງານໄວ້ເນາະ. ແຕ່ວ່າກ່ອນອື່ນຊ່ຳນີ້ກໍຍັງຂຽນອອກບໍ່ເປັນເນາະ. ໂດຍ. ກໍຕັ້ງໃຈຮຽນໃຫ້ມັນຈົບ ປ.5 ເດີ. ໂດຍ. ເນາະ ຈົບ ປ.5 ປ.6 ກໍຈັ່ງວ່າກັນອີກເນາະ. ເອີຍ ຢາກມີງານເຮັດເດີພີ່ນ້ອງເອີຍ ນ້ອງເພິ່ນກໍໄດ້ ເພາະວ່າເຂດນີ້ງານນີ້ຫາຍາກ ຍາກເດ້ເນາະ ວ່າຊິເຮັດງານຫຍັງກໍຍາກ ຍາກຢູ່ພີ້ ມັນບໍ່ຄ່ອຍມີ ສ່ວນຫຼາຍເນາະ ນ້ອງໆ ເຍົາວະຊົນ ຫຼືວ່າໄວລຸ້ນນີ້ ຊິວ່າງງານຢູ່ພີ້ ພີ່ນ້ອງເອີຍ ບໍ່ຄ່ອຍມີງານເຮັດ. ໜຶ່ງມາເພິ່ນບໍ່ຮູ້ທາງໄທເນາະ ເພິ່ນບໍ່ເຄີຍໄປເຮັດວຽກຢູ່ໄທ. ຖ້າເພິ່ນເຄີຍໄປເຮັດວຽກຢູ່ໄທນີ້ ເພິ່ນຈະຮູ້ໂລດດອກເນາະ ຈະຮູ້ລົດຊາດຂອງເງິນ ຈະຮູ້ງານຮູ້ການ ຈະຮູ້ອັນນ່າໂລກກວ້າງວ່າຊັ້ນຊະ ຖ້າຜູ້ໃດຜ່ານຝັ່ງໄທໄດ້ຫັ້ນນະ ພີ່ນ້ອງເອີຍເນາະ. ອັນນີ້ພວກນີ້ເພິ່ນຍັງບໍ່ເຄີຍໄປ ແລ້ວກໍນີ້ແຫຼະ ວ່າງງານຢູ່ຊື່ໆ ພີ່ນ້ອງ ແຕ່ລະມື້ຫາເຊົ້າກິນຄ່ຳ ຫາເຮັດກົນມັນຄືເກົ່າເນາະ. ໂດຍ. ໄປຮຽນແຕ່ລະມື້ນີ້ເບິດຈັກພັນ? ບໍ່ມີ. ແບບອັນຊື້ກິນນີ້ເບິດຈັກພັນແຕ່ລະມື້? ສອງ. 2000. ໂດຍ. ມີບໍ່ ບາງມື້ບໍ່ໄດ້ຊື້ກິນເລີຍກໍມີບໍ່? ໂດຍ. ມັນບໍ່ມີເງິນເນາະ. ໂດຍ. ມື້ 2000 ນີ້ຊື້ຫຍັງກິນ? ແບບຊື້ຂະໜົມ. ຊື້ຂະໜົມ. ໂດຍ. ນ້ຳນີ້ມີເພິ່ນກິນນຳໂຮງຮຽນບໍ່? ນ້ຳ ກິນຢູ່ໂຮງຮຽນ. ມັນມີນ້ຳກັອກບໍ່ຢູ່ໂຮງຮຽນ? ມີນ້ຳໂຍກບໍ່? ໂດຍ. ອໍ ແລ້ວກິນນຳຫັ້ນ. ໂດຍ. ສະໄໝຕອນອ້າຍຮຽນແຕ່ກີ້ນີ້ ເງິນນີ້ພໍໄດ້ແຕ່ຊື້ນ້ຳເນາະ ຊື້ນ້ຳ ຊື້ຂອງກິນ ພີ່ນ້ອງ ເພາະວ່າໂຮງຮຽນບ່າວຈັນຮຽນນະໄກເນາະ. ອັນນີ້ກໍຖືວ່າຕອນເວັນນະມາກິນເຂົ້າຢູ່ພີ້ບໍ່? ໂດຍ. ແລ້ວກໍໄປອີກຊິບໍ່? ໂດຍ. ໂອ້ ທ່ຽວໄປທ່ຽວມາ ຍ່າງເອົາເນາະ. ໂດຍ. ອ້າຍ ພີ່ນ້ອງເອີຍ ເນາະ ເງິນໃນກະໂຕເຈົ້າຕອນນີ້ມີຈັກພັນ? ໃນໂຕເຈົ້ານີ້ບໍ່ມີເລີຍບໍ່? ໂດຍ. ອໍ ເວລາເຈົ້າໄດ້ເງິນມາແລ້ວ ເຈົ້າເອົາໄປໄວ້ໃສ? ເຈົ້າເອົາໄວ້ນຳໃຜ? ໄວ້ນຳແມ່. ເອົາໄວ້ແມ່ ແມ່ເກັບເນາະ. ໂດຍ. ເອົາ ລະບ່າວຊັ້ນ ລະບ່າວຊິຊ່ອຍອັນເດີ. ໂດຍ. ລະບ່າວຊິຊ່ອຍຊື້ອັນ ຊ່ອຍອັນ ທຶນໃນການຮ່ຳຮຽນຂອງເຈົ້າແລ້ວກັນເນາະ. ເອົາເປັນອັນວ່າໄວ້ຊື້ອຸປະກອນ ເປັນມິກ ເປັນປຶ້ມ ເປັນສໍເຈົ້າຫັ້ນແຫຼະເນາະ ໃຊ້ໃນການຊື້ຢູ່ຊື້ກິນເວລາເຈົ້າໄປຮຽນເດີ. ໂດຍ. ເງິນມັນອາດຈະສ່ຳນີ້ພີ່ນ້ອງເອີຍເນາະ ຖ້າເຈົ້າເອົາໄປຕໍ່ຍອດຊື້ມິກຊື້ປາກາ ມັນອາດຈະໄດ້ໄປຂຽນເປັນປີເປັນສອງພຸ້ນແຫຼະເນາະ. ມັນອາດຈະເຮັດເງິນໃຫ້ເຈົ້າຫຼາຍກວ່ານີ້ອີກໃນອະນາຄົດເດີ. ໂດຍ ເນາະ. ເອົາ ເອົາເກັບໄວ້. ໂດຍ ຂອບໃຈ. ອ່ະ ນ້າບ່າວບໍ່ມີຫຍັງໃຫ້ ມີແຕ່ເອົາເງິນໄວ້ຊື້ກິນເດີລູກເດີ. ໂດຍ. ສູ້ໆເນາະ. ມື້ນີ້ກະທາງບ່າວຈັນເຂົ້າມາຢ້ຽມຢາມເບິ່ງ ມາອັບເດດເນາະ ຄວາມຄືບໜ້າຂອງບ້ານນ້ອງດາດາເນາະ. ໂດຍ. ດາດາ ດາດາ ພີ່ນ້ອງເອີຍ ນ້ອງດາດາ ຄ້າຍໆກັບນ້ອງນ້ຳມອນຢູ່ບ້ານນັ້ນ ຫ້ວຍຫອບເນາະ ຄືກັນຄັບ ນີ້ພີ່ນ້ອງເອີຍ. ໂອ້ ໜາວເນາະບ້ານເຈົ້າເນາະ. ໂດຍ. ມັນເຢັນເດ້ ເພິ່ນສູງເດ້ພີ່ນ້ອງເອີຍເນາະ ພູຜາປ່າມັນ. ໂອ້ ເອົາ ມື້ໜ້າລະບ່າວຊິມາຫາໃໝ່. ໂດຍ. ເດີ. ໂດຍ. ມື້ນີ້ໄປປ່າກ່ອນເນາະ. ເອົາ ສະບາຍດີປ້າລຸງແດ່. ສະບາຍດີ. ຂອບໃຈປ້າລຸງຢູ່ ຂອບໃຈເພິ່ນຢູ່. ຂອບໃຈ. ເນາະ ເອົາ ມາເອົາອັນນັ້ນມາຄືນນະບ່າວນີ້. ຂອບໃຈເນາະ. ໂອເຄ ເອົາ ເຮັດຢູ່ເຮັດກິນຊະເດີລູກເດີ. ພີ່ນ້ອງເອີຍ ນ້ອງເພິ່ນກະບໍ່ມີຄວາມຝັນຫຍັງດອກພີ່ນ້ອງເອີຍ ວ່າຊັ້ນເນາະ. ມີແຕ່ວ່າຢາກເຮັດ ມີວຽກງານ ມີງານເຮັດງານທຳພໍ ວ່າຊັ້ນພີ່ນ້ອງເອີຍເນາະ. ໂອ້ ອະນາຄົດຂອງຊາດເຮົາເນາະພີ່ນ້ອງເອີຍ ກະຖືວ່າມືດມົນຢູ່ ເຍົາວະຊົນທັງຫຼາຍ. ຈັ່ງໃດກະຕາມມີຕາມເກີດເນາະພີ່ນ້ອງເນາະ ຕາມບຸນວາສະໜາ ທຸກຄົນມັນບໍ່ສ່ຳກັນພີ່ນ້ອງເອີຍເນາະ. ແຂ່ງຫຍັງກະແຂ່ງໄດ້ ແຂ່ງບຸນວາສະໜາແຂ່ງກັນບໍ່ໄດ້. ອະນາຄົດນ້ອງເພິ່ນອາດຈະໄດ້ດິບໄດ້ດີກວ່ານີ້ກະມີເນາະ. ເຮົາກະເບິ່ງເພິ່ນບໍ່ເຫັນ ບາງເທື່ອເຮົາອາດຈະໄດ້ຂໍຄວາມຊ່ວຍເຫຼືອນ້ອງເພິ່ນກໍໄດ້ ອະນາຄົດຫັ້ນນະເນາະ. ເດັກນ້ອຍໃນມື້ນີ້ຄືຜູ້ໃຫຍ່ໃນມື້ໜ້າ ພີ່ນ້ອງເອີຍ. ເອົາ ໄປກ່ອນມື້ນີ້ພີ່ນ້ອງ ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນເດີ. ໄປພີ່ນ້ອງເອີຍເນາະ ປ້າ ເຢັນເນາະ ອາກາດດີໆ ພີ່ນ້ອງເອີຍ.